ສະບາຍດີທຸກຄົນ, ມື້ນີ້ຈອຍຄືຈະມາຣີວິວເຮັດແນວກິນກິນຕອນທ່ຽງໃຫ້ທຸກຄົນເບິ່ງເດີ. ຄືຈະເຮັດແນວກິນແບບງ່າຍໆເລີຍ, ເຮັດເອງກິນເອງ. ມື້ນີ້ກໍຄືຈະຕຳໝາກແຕງເດີທຸກຄົນ, ຄືຈອຍຈະເຮັດຕຳໝາກແຕງກິນ, ກໍຄືແບບວ່າເປັນເມນູແບບວ່າບໍ່ໄດ້ກິນດົນແລ້ວສຳລັບຕຳໝາກແຕງ, ແລ້ວກໍຈອຍບໍ່ເຄີຍຖ່າຍໃຫ້ທຸກຄົນເບິ່ງສຳລັບເຮັດຄລິບຕຳໝາກແຕງ. ແລ້ວມື້ນີ້ຈອຍກໍຄືຈະມາເຮັດຄລິບຕຳໝາກແຕງໃຫ້ທຸກຄົນເບິ່ງ. ຢ່າງແລກເລີຍກໍຈະຕ້ອງເອົາໝາກແຕງມາເພື່ອມາຊອຍກ່ອນເດີທຸກຄົນ. ຈະເປັນໝາກແຕງກວາ ໝາກແຕງດອຍນີ້ແຫຼະ, ສ່ວນໄສ້ມັນເຮົາກໍເກັບເອົາໄວ້ກິນ. ຕໍ່ມາຈອຍກໍຄືຈະເອົາຮອດດອກມານຳ, ເພາະວ່າຈອຍວ່າຮອດດອກມັນຈອຍຈະເອົາມາທອດໃສ່ໄຂ່ເດີທຸກຄົນ. ຈອຍວ່າຊິເອົາມາທອດໃສ່ໄຂ່ເພື່ອກັບຕຳໝາກແຕງອີ່ຫຍັງແບບນີ້ນະ. ຈອຍກໍເລີຍຕ້ອງເອົາຮອດດອກມານຳເພື່ອຊິເອົາມາທອດເດີທຸກຄົນ. ຈອຍກໍຄືຈະຕ້ອງອອກຈາກຖົງກ່ອນ, ຫຼັງຈາກນັ້ນຈອຍກໍຊິມາຜ່າ. ຈອຍວ່າຊິໃຫ້ມັນເປັນແບບຮູບຫົວໃຈແບບນີ້ນະທຸກຄົນ. ຈອຍວ່າຈະເອົາຮອດດອກມາເຮັດໃຫ້ມັນເປັນຮູບຫົວໃຈ ແລ້ວກໍເຮັດແນວຢູ່ໃນຄລິບນະ, ແລ້ວກໍຊິເອົາໄຂ່ມາທອດໃສ່. ແຕ່ສະຫຼຸບມາຜ່າແຕ່ລະຊິ້ນແຕ່ລະອັນນີ້ຄືຫັກໝົດ ບໍ່ໄດ້ຈັກຢ່າງ. ສະຫຼຸບຄືເຮົາບໍ່ໄດ້ຊ້ຳ. ຕໍ່ມາກໍຄືຈະຕ້ອງມາກຽມດັງໄຟເພື່ອທອດໄສ້ກອກ. ສະຫຼຸບມັນຈອຍຊິບໍ່ທອດໃສ່ໄຂ່ເດີທຸກຄົນ, ເພາະວ່າເນື່ອງຈາກວ່າຈອຍວ່າຊິເຮັດກັບຮູບຫົວໃຈໃນຮອດດອກ ແລ້ວຈັ່ງຊິເອົາໄຂ່ໃສ່ຢູ່ລະຫວ່າງກາງ, ແຕ່ມັນບໍ່ໄດ້. ຈອຍກໍເລີຍຕ້ອງມາທອດແຕ່ຮອດດອກກໍພໍແບບນີ້ນະ. ເອົາຮອດດອກກັບຕຳໝາກແຕງກໍໄດ້ແລ້ວ. ນີ້ກໍເລີຍຕ້ອງເອົາຮອດດອກມາທອດກ່ອນ. ຢ່າງແລກເຮົາທອດຮອດດອກທີ່ເຮົາຍັງບໍ່ທັນຕັດກ່ອນເດີທຸກຄົນ. ທອດໄປດົນສັກພັກໜຶ່ງ, ທອດໄປດົນເຕີບແລ້ວຈອຍຕັດພາບມາຍັງຄືຕອນມັນສຸກກອບແລ້ວຈອຍກໍອອກຈາກໝໍ້ເລີຍທຸກຄົນ. ຫຼັງຈາກນັ້ນແລ້ວຈອຍກໍຈະເອົາໂຕທີ່ຈອຍຕັດໃສ່ລົງໄປອີກເທື່ອໜຶ່ງ, ເພາະວ່າໂຕທີ່ຈອຍຕັດກ່ອນໜ້ານີ້ນະ ວ່າແລ້ວເອົາໃສ່ພ້ອມກັນມັນກໍຊິໄໝ້ອີ່ຫຍັງປະມານນີ້ ກໍເລີຍໃສ່ແຍກກັນ. ຫຼັງຈາກຮອດດອກເຮົາທອດແລ້ວ ແລ້ວຕໍ່ມາກໍຄືກຽມຈະມາຕຳໝາກແຕງເລີຍ, ກໍຄືຈະຕຳຄືຈັ່ງຕຳໝາກຫຸ່ງຫັ້ນແຫຼະທຸກຄົນ. ຈອຍກໍຈະໃສ່ໝາກເຜັດແດງ ແລ້ວກໍຈະໃສ່ແບບຜັກທຽມ ໝາກເຜັດ. ປົກກະຕິຕຳໝາກຫຸ່ງຈອຍຈະໃສ່ເປັນໝາກເຜັດແຫ້ງ, ແຕ່ອັນນີ້ຈອຍໃສ່ໝາກເຜັດແດງເລີຍ, ແລ້ວກໍຈະໃສ່ແປ້ງນົວ ໃສ່ກະປິ ແລ້ວກໍໃສ່ປາແດກລົງໄປ. ແມ່ນເກືອຈອຍບໍ່ໃສ່ເດີ, ໃສ່ນ້ຳຕານແນວນີ້ນະ. ຕໍ່ມາກໍຈະຕ້ອງໃສ່ໝາກນາວລົງໄປແບບນີ້ເດີ. ເອົາໝາກນາວໃສ່ລົງໄປແລ້ວລຽບຮ້ອຍ ເຮົາກໍຈະໂຄເລໂຄເລມັນເຂົ້າກັນ ແລ້ວກໍຕາມດ້ວຍການເອົາໝາກແຕງໃສ່. ໝາກແຕງມາຈອຍຊອຍເຮັດເສັ້ນໃຫຍ່ໆເລີຍທຸກຄົນ, ຈອຍມັນບໍ່ໄດ້ຊອຍເຮັດເສັ້ນນ້ອຍ, ຈອຍຈະຊອຍເຮັດເສັ້ນໃຫຍ່ໆເລີຍ. ເສັ້ນໃຫຍ່ກິນຈັ່ງແຊບ ກິນຈັ່ງກອບດີແບບນີ້ລະທຸກຄົນ, ກໍເລີຍເສັ້ນໃຫຍ່ໆຈັ່ງຊີ້ເລີຍ. ຫຼັງຈາກນັ້ນເຮົາກໍຄືເອົາອອກຈາກຄົກເພື່ອໃສ່ໃນຖ້ວຍເພື່ອຊິກິນເລີຍທຸກຄົນ. ເຮັດເອງກິນເອງ ແຊບບໍ່ແຊບ ຄືແຊບຄືເກົ່າ ເພາະວ່າເຮົາມັກແນວໃດເຮັດກິນແນວນັ້ນ. ແລ້ວກໍຄືກັບຮອດດອກນຳທຸກຄົນ ກໍຄືແຊບແຮງ. ອັນນີ້ຄືເຮັດແນວກິນຕອນທ່ຽງເດີ. ຜູ້ໃດທີ່ຍັງບໍ່ທັນກິນເຂົ້າ ມາກິນນຳກັນໄດ້ເດີ, ເຮັດເອງກິນເອງກໍແຊບຢູ່ແລ້ວ. ສ່ວນຕົວແມວເຮົາກໍຄືຈະແບ່ງຮອດດອກໃຫ້ມັນກິນເດີທຸກຄົນ ເພາະວ່າແມວມັນກະມັກກິນອີ່ຫຍັງແບບມັນໆຢູ່ແລ້ວນະ. ຫຼາຍຄົນກໍອາດຈະສົງໄສວ່າບໍ່ເອົາເຂົ້າໃຫ້ຕົວແມວກິນແມ່ນບໍ່? ແຕ່ວ່າທີ່ຈິງເຮົາກໍເອົາໃຫ້ກິນແຫຼະທຸກຄົນ, ເຮົາເອົາຮອດດອກໃຫ້ມັນກິນກ່ອນ ແລ້ວຈັກໜ້ອຍຈັ່ງເອົາເຂົ້າໃຫ້ມັນກິນແບບນີ້ນະ. ສຳລັບການເຮັດແນວກິນຂອງຈອຍມື້ນີ້ ຈອຍກໍຄືຈະໄດ້ຂໍຈົບສ່ຳນີ້ກ່ອນເດີທຸກຄົນ, ແລ້ວພົບກັນໃໝ່ຄລິບໜ້າ. ສຳລັບຄລິບນີ້ຂໍຈົບສ່ຳນີ້ ໄວ້ແລ້ວກໍບາຍບາຍ, ພົບກັນໃໝ່ຄລິບໜ້າເດີ.